ກິນອາຫານເປັນຢາ ກ່ອນທີ່ຈະໄດ້ກິນຢາເປັນອາຫານ. ສະບາຍດີ. ໃນອາທິດນີ້ ຂ້ອຍພົບບັນຫາຫຼາຍດ້ານທີ່ໜັກໜ່ວງ ແລະ ກໍຍັງມີບັນຫາດ້ານສຸຂະພາບອີກ, ແຕ່ຍັງບໍ່ໜັກໜ່ວງເທົ່າກັບຫຼາຍບ້ານ, ຫຼາຍຄອບຄົວ, ຫຼາຍເມືອງທີ່ພົບກັບບັນຫາໄພນ້ຳຖ້ວມ, ໂດຍສະເພາະໃນແຂວງສະຫວັນນະເຂດ. ເຫັນໃຈ ແລະ ກໍຂໍສົ່ງກຳລັງໃຈໄປຊ່ວຍ, ຖ້າມີໂອກາດໄດ້ລົງໄປຊ່ວຍເຫຼືອ ກໍຈະເປັນເລື່ອງດີ ແລະ ກໍເລື່ອງໜ້າພູມໃຈຫຼາຍສຳລັບຂ້ອຍ. ອາການສະແດງອອກໃນອາທິດນີ້ ຕາມົວ, ແນມບໍ່ເຫັນຄັກ, ແຫ້ງໆ, ຜິວພັນຂ້ອຍເບາະແຫ້ງ ແລະ ກໍຍັງຫ່ຽວອີກ, ລະບົບຂັບຖ່າຍກໍຢາກມີບັນຫາແດ່ໜ້ອຍໜຶ່ງ. ອຸ້ຍ ແກ້ບໍ່ຍາກປານໃດ, ປະຢັດປະຢັດ ສະບາຍໆກະເປົາ ແລະ ກໍຍັງໄດ້ກິນແນວແຊບຖືກໃຈອີກ. ຜັກຢູ່ຂ້າງຮົ້ວນີ້ແຫຼະ, ຜັກຕຳນິນນີ້ແຫຼະ, ມີທັງວິຕາມິນ A ສູງ ທີ່ຊ່ວຍໃນການແນມເຫັນໄດ້ຊັດເຈນ ແລະ ກະຊ່ວຍແກ້ຕາແຫ້ງເນາະ. ແກງແບບງ່າຍໆ ບໍ່ຕ້ອງຄິດຫຍັງຫຼາຍ, ແກງໃສ່ໄຂ່ນີ້ແຫຼະ, ໂປຣຕີນສູງ. ບາດນີ້ໃນຜັກຕຳນິນມີວິຕາມິນ C ທີ່ສູງ, ຊ່ວຍເລື່ອງບຳລຸງຜິວພັນ, ສ້າງຄໍລາເຈນ, ເຮັດໃຫ້ຜິວພັນເປັ່ງປັງ ແລະ ກະເສີມພູມຄຸ້ມກັນອີກ. ແລ້ວໃນຜັກຕຳນິນມີໃຍອາຫານທີ່ຫຼາຍ, ເຮັດໃຫ້ລະບົບຂັບຖ່າຍເຮົາເຮັດວຽກໄດ້ດີຂຶ້ນ. ແຊບຄັກ.